ຂື່ອນໄຟຟ້າເຊລະບຳ ມອບບານປະຕູຈຳນວນຫົກບານ ມູນຄ່າ 1 ລ້ານກວ່າກີບ ປະກອບສ່ວນເຂົ້າໃນການກໍ່ສ້າງອາຄານສະຖານີວິທະຍຸເມືອງຊະນະສົມບູນຫຼັງໃໝ່ທີ່ຍັງບໍ່ທັນສຳເລັດ. ວັນທີ 25 ກຸມພາ 2026 ນີ້ ເຂື່ອນໄຟຟ້າເຊລະບຳໄດ້ມອບບານປະຕູຈຳນວນຫົກບານ ລວມມູນຄ່າ 1 ລ້ານ 5 ແສນກີບ ໃຫ້ແກ່ສະຖານີວິທະຍຸເມືອງຊະນະສົມບູນ ເພື່ອປະກອບສ່ວນເຂົ້າໃນການກໍ່ສ້າງອາຄານສະຖານີວິທະຍຸເມືອງຊະນະສົມບູນຫຼັງໃໝ່ທີ່ຍັງບໍ່ທັນສຳເລັດ, ໂດຍຕາງໜ້າໃຫ້ແກ່ຄະນະຜູ້ອຳນວຍການເຂື່ອນໄຟຟ້າເຊລະບຳ ກ່າວມອບຂອງທ່ານ ໄພວັນ ສຸລິສັກ ຮອງຜູ້ອຳນວຍການເຂື່ອນໄຟຟ້າເຊລະບຳ, ກ່າວຮັບແມ່ນທ່ານ ແສງສຸລີ ພິມທິສານ ຮອງຫົວໜ້າຄະນະໂຄສະນາອົບຮົມເມືອງ, ໂດຍມີທ່ານ ແຫຼມສິນໄຊ ສໍປະເສີດ ຜູ້ອຳນວຍການສະຖານີວິທະຍຸເມືອງ, ທ່ານ ສຸກສະໄໝ ໄຊອາຄົມ ຮອງປະທານສະຫະພັນກຳມະບານເມືອງ, ພ້ອມດ້ວຍພະນັກງານຫຼັກແຫຼ່ງວິຊາການເຂື່ອນໄຟຟ້າເຊລະບຳ ແລະ ສະຖານີວິທະຍຸເມືອງເຂົ້າຮ່ວມ. ໃນໂອກາດກ່າວຮັບ, ທ່ານ ແສງສຸລີ ພິມທິສານ ຮອງຫົວໜ້າຄະນະໂຄສະນາອົບຮົມເມືອງ ໄດ້ສະແດງຄວາມຂອບໃຈມາຍັງຄະນະຜູ້ອຳນວຍການເຂື່ອນໄຟຟ້າເຊລະບຳ ທີ່ໄດ້ໃຫ້ການອຸປະຖຳຊ່ວຍເຫຼືອເຂົ້າໃນການກໍ່ສ້າງອາຄານສະຖານີວິທະຍຸຂອງເມືອງຫຼັງໃໝ່ທີ່ຍັງບໍ່ທັນສຳເລັດ, ພ້ອມທັງອວຍພອນໄຊອັນປະເສີດມາຍັງຄະນະຜູ້ອຳນວຍການ ຕະຫຼອດຮອດພະນັກງານຫຼັກແຫຼ່ງວິຊາການພາຍໃນເຂື່ອນໄຟຟ້າເຊລະບຳ ຈົ່ງມີສຸຂະພາບເຂັ້ມແຂງແຂງແຮງ ແລະ ສືບຕໍ່ນຳພາຊີ້ນຳວຽກງານຮອບດ້ານພາຍໃນເຂື່ອນໄຟຟ້າເຊລະບຳ ໃຫ້ມີຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ. ສຳລັບການກໍ່ສ້າງອາຄານສະຖານີວິທະຍຸກະຈາຍສຽງຫຼັງໃໝ່ຂອງເມືອງຊະນະສົມບູນ ແມ່ນໄດ້ເລີ່ມລົງມືກໍ່ສ້າງເທເສົາຂວັນມາແຕ່ວັນທີ 22 ທັນວາ 2023 ເປັນອາຄານຊັ້ນດຽວ ຄ້າຍຄືຊົງໂມເດີນ ກວ້າງ 8 ແມັດ, ຍາວ 15 ແມັດ, ປະກອບມີເຈັດຫ້ອງໃຫຍ່ຄື ຫ້ອງໂຖງ, ຫ້ອງຜູ້ອຳນວຍການ, ຫ້ອງຮອງອຳນວຍການ, ຫ້ອງພະນັກງານ, ຫ້ອງຈັດລາຍການ, ຫ້ອງອັດລາຍການ, ຫ້ອງເຄື່ອງສົ່ງ. ສ່ວນທາງດ້ານງົບປະມານແມ່ນໄດ້ຮັບການຊ່ວຍເຫຼືອຈາກສູນກາເຟສາມສາວຄອຟຟີ ແລະ ຈາກການປະກອບສ່ວນຊ່ວຍເຫຼືອຂອງອົງການປົກຄອງເມືອງ, ອົງການພຸດທະສາສະໜາສຳພັນລາວເມືອງ ພ້ອມດ້ວຍບັນດາບໍລິສັດຫ້າງຮ້ານພາຍໃນເມືອງ. ລວມມູນຄ່າການກໍ່ສ້າງເບື້ອງຕົ້ນຈົນເຖິງປັດຈຸບັນທັງໝົດ 200 ລ້ານກວ່າກີບ. ສ່ວນການກໍ່ສ້າງແມ່ນມີຄວາມຄືບໜ້າສຳເລັດໄປແລ້ວປະມານ 80 ສ່ວນຮ້ອຍ ແລະ ອີງຕາມແຜນ ຄາດວ່າຈະໃຫ້ສຳເລັດ 100 ສ່ວນຮ້ອຍພາຍໃນປີ 2026.